ສະບາຍດີ ສະບາຍດີເບິດທຸກຄົນ ສະບາຍດີຕອນເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລັອກຊານເດີ. ຫາກໍໄປໃສ່ບາດມາເມື່ອກີ້ເນາະ ຫິວເຂົ້າ. ມາເດີ ກິນເຂົ້ານຳກັນທຸກຄົນ ກິນເຂົ້າເຊົ້ານຳກັນ. ມື້ນີ້ຝົນຕົກເອົາແທ້ເອົາວ່າ ຝົນຕົກຕັ້ງແຕ່ເມື່ອຄືນພຸ້ນນະ ຄິດວ່າຊິບໍ່ໄດ້ໄປໃສ່ບາດລະ ແຕ່ວ່າກໍໄປສວຍໜ້ອຍໜຶ່ງ. ຄົນບໍ່ຫຼາຍ ແຕ່ລະສິນຫັ້ນຄົນຫຼາຍໆເດ້ ເພາະວ່າອັນຝົນບໍ່ຕົກເດ້ ສິນນີ້ລະຝົນຕົກແຮງເນາະ ຜູ້ໃດກໍໄປບໍ່ໄດ້ ສ່ວນຫຼາຍກໍມີແຕ່ຄົນທີ່ມີລົດໃຫຍ່ນະໄປ. ແກງໜໍ່ຫຼອຍ ແກງໜໍ່ຫຼອຍປອກຫວານ ແມ່ແກງແຕ່ວານນີ້ແລ້ວ ແຕ່ວ່າບໍ່ໄດ້ອັນຖ່າຍໃຫ້ທຸກຄົນເບິ່ງ ເພາະວ່າຕິດຄາໄປອັນເຮັດວຽກເສີມນະ. ອັນນີ້ຊຸບອັນໜໍ່ໄມ້ ໜໍ່ໄມ້ໃສ່ໝາກລິ້ນໄມ້ ຫຼືວ່າໝາກລິ້ນຟ້າ ຊື້ຢູ່ຕະຫຼາດນະ ແຊບຢູ່ເດ້. ມັນເປັນແກງໜໍ່ຫຼອຍ ແກງນ້ຳຈືດ ຫຼືວ່າແກງນ້ຳໃສ. ອີ່ແມ່ຈະມັກແກງອັນນີ້ແຫຼະ ແກງໜໍ່ຫຼອຍ ແກງນ້ຳໃສ ແບບວ່າໃສ່ເກືອແປ້ງນົວ ສະໄຕເກົ່າ ເກືອແປ້ງນົວ ຈົບ ເກືອແປ້ງນົວ ໝາກເຜັດ ແລ້ວກະອີ່ຫຍັງເກາະ ແຄງ ແຄງຂົມຫັ້ນນະ ແຄງນ້ອຍໆຫັ້ນນະ ນັ້ນແຫຼະ ສ່ຳນັ້ນ ຈົບ. ອັນນີ້ຕິກເອົາປາແດກຖອກໃສ່ໜ້ອຍໜຶ່ງ. ແຈ່ວໝາກໝາກ ແຈ່ວໝາກແຄນ ແຊບ ຫອມ. ແມ່ກິນເຂົ້າຄົນດຽວ ພໍ່ແມ່ກິນລະ. ດຽວກິນເຂົ້າແລ້ວກະຊິເລີ່ມເຮັດກະທົງ ເພາະວ່າແລງໆໜ້ອຍໜຶ່ງເນາະ ປະມານ 4-5 ໂມງກະເອົາອອກໄປຂາຍ. ແຊບ ລີ້ນໄມ້ນີ້ບໍ່ຂົມເລີຍ ຫຼືເປັນຫຍັງອາຍຸເຮົາຫຼາຍແລ້ວວະ? ແຕ່ກີ້ນີ້ບໍ່ກິນເລີຍເດ້ ຂົມ ດຽວນີ້ຫັ້ນກິນໄດ້ລະ. ກັບອັນມະລະຂີ້ນົກຫັ້ນນະ ມະລະກິນບໍ່ໄດ້ເລີຍ ຂົມ ແຕ່ດຽວນີ້ແມ່ເອົາມາໂລດ. ມັນເປັນແນວແຊບໆເລີຍ. ຄິດວ່າຊິຝົນໝົດມື້. ອັນນີ້ແມ່ນໃບເຕີຍເນາະ ໄປຊອກໃບເຕີຍມາຊິເຮັດກະທົງນະ ແລ້ວກະເອົາໃບໄມ້ຫຼາຍໆຊະນິດເລີຍແຫຼະ ດອກໄມ້ ອັນນີ້ແມ່ນໃບໝາກມ່ວງ ອັນນີ້ແມ່ນໃບອັນດອກຄູນ ແລ້ວກະມີໃບອັນນີ້ນະ ໃບອີ່ຫຍັງວະ ເອີ້ນວ່າໃບເສດຖີ ໃບອີ່ຫຍັງວະ ອັນນີ້ນະ ນີ້ນະ ນີ້ນະ ເດ້ ເອີ້ນວ່າໃບອີ່ຫຍັງ ໃບເງິນໃບຄຳຫັ້ນນະ ເດ້ ໃບອີ່ຫຍັງກໍມາເຮັດເບິດ ເອົາມາປະຍຸກເຮັດເບິດເນາະ ເບິ່ງຄລິບແລ້ວກໍເຮັດໄປ ແລ້ວກໍມີດອກຈຳປາ ໃບຕອງ ດອກໄມ້ຫຼາຍໆຊະນິດ ແມ່ນ້ອງປິ່ນແກ້ວມາເຝົ້າ ມາເຝົ້າຊື່ໆ ແຕ່ບໍ່ໄດ້ເຮັດເດ້ເນາະ ເຮັດເປັນບໍ່ປິ່ນ? ບໍ່ເປັນ ມານັ່ງເຝົ້າເນາະ ອັນນີ້ກໍເປັນອັນໂຕທີ່ເຮັດແລ້ວແລ້ວນີ້ ແຕ່ລະອັນ ເຮັດແລ້ວປະມານຈັກອັນ ບໍ່ຮອດ 10 ຕິບັດນີ້ ສອງ ສີ່ ຫົກ ແປດ 10 10 ປາຍອັນ 11 12 ອັນ ຊິມາເຮັດຕື່ມ ຈັກໜ້ອຍແມ່ນເອົາອອກໄປຂາຍຢູ່ເຮືອນອັນ ຢູ່ໜ້າເຮືອນປິ່ນແກ້ວລະ. ມື້ນີ້ຮ້ານອັນພໍ່ປິ່ນປິດຫວາ? ປິດຮ້ານບໍ່? ປິດຮ້ານແລ້ວເນາະ ອອກພັນສາ. ຊິແຫ້ວເບິດແລ້ວ ມື້ນີ້ອາກາດຮ້ອນໆແຫຼະ ຮ້ອນແທ້ຮ້ອນວ່າ ແຕ່ມື້ວານນີ້ຝົນຕົກແຮງ. ມີອີກ ສອງ ສີ່ ຫົກ ອີກຫົກອັນ ແລ້ວຊິເຮັດເປັນໃຫ້ເອື້ອຍອູ້ອັນໜຶ່ງເນາະ ດຽວຊິໃຫ້ລາວອັນໜຶ່ງ ໄປລໍຢູ່ເລີຍ. ເອົາໃບມະມ່ວງ ກ່ ມັນບໍ່ອ່ອນ ມັນອ່ອນແລ້ວມັນຈະຫັກງ່າຍ. ຮະ? ແລ້ວກໍຊິເອົາເບິ່ງເພິ່ນ ກໍຊິໄດ້ແບບນີ້. ມາແລ້ວນີ້ ລອງເບິ່ງເດີ ແມ່ນແບບເງາະ. ເອົາ ບາດນີ້ ລົມບາດ ໄປເບິ່ງເງາະແຊບ. ແນ່ ດອກໄມ້ກໍເລັກຊັ້ນລະວ່າ. ຢູ່ໃກ້ຫົວພັດລົມເດີ. ອັນນີ້ເຮົາຊິເອົາໄວ້ອ້ອມຂ້າງ. ແມ່ນຕັກນ້ຳຢູ່ອັນນັ້ນນະ ເອົາມາເຊິ່ງ. ຄ່ອຍໆ ຄ່ອຍໆ. ຖ້າມັນແຫ້ງເລີຍ. ໃບນະມາທັບໃສ່ຂ້າງໜ້າ. ໃບເຕີຍ ຊິຕັດເອົາແຕ່ປາຍມັນ ຕັດລົງຂ້າງ. ກໍຊິມາເຮັດ ຂຶ້ນ ກະມ້ວນລົງ. ໝາກັບໂຮມໝາ ໂອ້. ມັນຈະເປັນໃບອັນນີ້ ທີ່ເຮົາຕັດເອົາປາຍມັນລະ ຕັດເຄິ່ງ. ຈະເປັນຕັດເຄິ່ງສອງອັນຍາວໆ ກະພັບ. ປ້າ ມື້ນີ້ຂຶ້ນອີກເວີຍ ຢູ່ 43 ພຸ້ນນະ 43 ລ້ານ ເສຍດາຍເດ້ ຕອນເຮົາເຮັດ 41 41 43. ລາຄາຄຳຢູ່ລາວ ຂຶ້ນເອົາ ຂຶ້ນເອົາ ຂຶ້ນຕິກໆແຫຼະ. ມື້ນີ້ເລດທະນາຄານແມ່ນອັນ ແລກບາດນະ ແມ່ນເທົ່າໃດວະ 681. ເລດຢູ່ນອກ ຢູ່ຮ້ານນອກຫັ້ນລະແມ່ນ 681 685. ຕາສີສົ້ມເນາະ ທີ່ດຽວວ່າສີ ເຈາະແລ້ວຕິອັນນັ້ນ. ນີ້ກະໃສ່ໃບມັນແລ້ວ ແລ້ວມີແຕ່ຕົກແຕ່ງດອກໄມ້ໃສ່ກາງ. ໃຫ້ກິນລອງ. ໄປ ເປັນ ດຽວມາຊິອັນ ປະດັບດອກໄມ້ໃສ່ ລອງເບິ່ງມັນຊິງາມບໍ່. ຈະເອົາດອກປະດັບດ້ວຍດອກຈຳປາ. ດອກຈຳປາ ດອກອັນປະຈຳຊາດຂອງປະເທດລາວ. ມັນຢາກຊ້ຳນັ້ນລະຈຳປາ ແດດຮ້ອນໂພດ ໄດ້ປ່ຽນຕົວໃໝ່. ຫົວຫານ. ແມ່ປິດໄປຂ້າງນອກ ເອະ ມັນຢາກຊ້ຳ ຊ້ຳແດ່ລະເນຍ ມັນຮ້ອນນະ. ຕອນປິດມາກີ້ກໍງາມໆຢູ່ເດ້ ຊ່າງມັນເຖາະເນາະ. ອຶດໆ ດອກໄມ້ດຽວນີ້. ແຫ້ວລະ ຊິແຫ້ວລະ ແປັບດຽວແຫ້ວລະ. ຕ້ອງໄດ້ເອົາໄປໃສ່ນ້ຳຄືນ ມັນຈຶ່ງຄືນ. ຊິລອງເອົາດອກສັງ ເຮົາຊິລອງຕົກແຕ່ງດອກໄມ້ໃສ່ຕື່ມ ວ່າມັນຈະງາມບໍ່ ຫຼືວ່າສ່ຳນີ້ກໍງາມ ແລ້ວກໍເອົາທູບທຽນຕັ້ງໃສ່ແລ້ວກໍແລ້ວ. ໃສ່ຫຼາຍບໍ່ໄດ້ງາມ. ລອງດູຊິ ຫຼືວ່າ ນີ້ທຸກຄົນ ແລ້ວແລ້ວ ງາມບໍ່? ເນາະ ຊິເອົາໄປແຊ່ນ້ຳອີກກ່ອນເນາະ ເພາະວ່າມັນນັ້ນເລີ່ມແຫ້ວແລ້ວ ເພາະວ່າແດດສ່ອງແມ່ນ ຊິໄດ້ຍ້າຍບ່ອນເຮັດອີກລະ ເພາະວ່າແດດມັນສ່ອງລະ ໃບມັນເລີ່ມຈະແຫ້ວແລ້ວເນາະ. ແລ້ວຊິເອົາທູບທຽນອີ່ຫຍັງຕົກແຕ່ງໃສ່ກັບທາງໜ້າທາງເທິງນີ້ເນາະ. ມັນກໍແລ້ວແລ້ວ ງາມຢູ່ເດເນາະ. ເຮົາຈະມາເຮັດອີກເນາະ ຍ້າຍບ່ອນ ເມື່ອກີ້ມັນຮ້ອນໂພດ ເຮົາຈະມາເຮັດອີກອັນໜຶ່ງ. ເອີຍ ມັນເຮົາຕັດໄວ້ແລ້ວ. ນີ້ລະທູບ ແບບເກົ່າຫັ້ນແຫຼະເນາະ ເອົາອັນນີ້ຂຽນໃສ່ແລ້ວກະບໍ່ຕ້ອງໃສ່ຈັກແກ້ວ. ນັ່ງແບບນີ້. ເອົາງາມໆໃສ່ ເປັນເສື້ອໂຄມລອຍເລີຍຫວາ ເສື້ອໂຄມລອຍເດ້. ເອົາເປັນຊຸດເລີຍ ລອຍກະທົງແດ່ ໂຄມລອຍຟ້າແດ່ ລອຍນ້ຳແດ່. ໂຄມລອຍຟ້າ ລອຍນ້ຳ. ມັນເປັນອັນນີ້ ເປັນແບກເລີຍ ເຈົ້າເຫັນ. ເອົ້າ ແບັດເຫຼືອ 10 ເດ້ ກົດບໍ່ໄດ້ ກົດໄດ້ລະ. ນີ້ຕັດ ເອົາໝາກມ່ວງຢູ່ຫັ້ນເບິດແລ້ວຫວາ? ໝົດແລ້ວ. ອ້າວ ຄືກະລະເຟີ້ເບິດ. ບໍ່ເອົາເບີນັ້ນເກີນ. ກົດຂາດິ. ມີຄົນອັນແຊັດມາຖາມຊື້ກະທົງ ນ້ອງສາວ ແຕ່ວ່າເປັນແກ້ວອັນເອົາ ຈອງເອົາແລ້ວຫັ້ນນະ ຂາຍອັນໜຶ່ງ 35 ພັນ. ເປັນແກ້ວຊື້ອັນໜຶ່ງ 30 ພັນ ຂາຍເປັນແກ້ວ 30 ພັນ. ແຕ່ເຂົາເຈົ້າຢາກໄດ້ແຮງ ເຂົາເຈົ້າວ່າ ອັນ ຂໍຊື້ 50 ພັນວ່າຊັ້ນ. ເປັນແກ້ວເລືອກເອົາອັນໃໝ່ ເລືອກເອົາອັນໃໝ່ຫວາ? ເອົາຕົວໃໝ່ ຕົວໃໝ່ກໍງາມ. ຕົວອື່ນກໍງາມເດ້ ເລືອກເອົາໃໝ່. ດຽວເປັນແກ້ວຕົວໃໝ່. ຜູ້ດຽວເນາະ ໄດ້ກຳໄລ 20 ພັນເນາະ. ໂອ້ຍ ບອກມາແລ້ວນີ້. ຄັນຊິເຮັດໃໝ່ກໍໄດ້ຢູ່ ແຕ່ວ່າເມື່ອຍລະ ນັ່ງຫຼາຍ ນັ່ງດົນລະ. ກໍຊິເຮັດແລ້ວອັນໜຶ່ງ. ດຽວນີ້ຊິບໍ່ໄດ້ແລ້ວເດ້ ວ່າເລີຍມັນອອກ. ແກ້ວຍອມເອົາຕົວອື່ນໃສ່ບໍ່? ໂອ້ຍ ມັນບໍ່ໄດ້ລະ ດຽວໄປເອົາໃບມະມ່ວງ. ນີ້ນະ ເອົາໃບມະມ່ວງ ພັບແບບນີ້ແລ້ວ ແລ້ວກະຊິມາໜິບໆໆໃສ່. ແລ້ວທຸກຄົນ ນີ້ກໍປະດັບດອກໄມ້ໃສ່ລະເນາະ ນີ້ ປະດັບດອກໄມ້ແລ້ວກໍທູບທຽນເນາະ ອັນຍັງຊິໄປຊື້ອັນເປັນບັ້ງໄຟສີຫັ້ນນະ ບັ້ງໄຟສີ ຄືວ່າມືດຫວາ ບັ້ງໄຟສີ ບັ້ງໄຟດາວ ອັນມາຈູດໃສ່ມາປະດັບຫັ້ນນະເນາະ ຜູ້ໃດ ອັນລອຍກະທົງນີ້ກະຜູ້ໃດ ອັນ ອີ່ຫຍັງເກາະ ແຕ່ກີ້ຫັ້ນເນາະ ຈະເອົາເງິນໃສ່ບໍ່ 1000 2000 ເທົ່າໃດກໍແລ້ວແຕ່ເນາະ ບາງຄົນກໍຕັດເລັບຕີນເລັບມືໃສ່ ແຕ່ດຽວນີ້ໜ້າຈະບໍ່ມີແລ້ວເນາະ ໜ້າຈະແບບປະດັບຕົກແຕ່ງອີກໜ້ອຍໜຶ່ງ ກໍຄືເອົາເງິນ ເອົາດອກໄຟສີ ເອົາບັ້ງໄຟຫຍັງໃຫ້ມັນງາມໆຫັ້ນແຫຼະເນາະ ເປັນແນວໃດ ງາມບໍ່ທຸກຄົນ? ດຽວເຮົາເຮັດແລ້ວ ແລ້ວເຮົາກໍຊິອັນ ເອົາອອກໄປຂາຍລະ ເພາະວ່ານີ້ກໍ 5 ໂມງລະທຸກຄົນ 5 ໂມງຫຍັງລະ ດຽວເອົາໄປຂາຍຊ້າ ຄົນອື່ນກໍຈະຂາຍເບິດກ່ອນເນາະ. ຕອນນີ້ເຮົາກໍກຳລັງຊິເອົາອອກໄປຂາຍນະທຸກຄົນ ກຳລັງກຽມ ຄືຊິໄດ້ຂົນອອກໄປ ຄືຊິໄດ້ຂົນອອກໄປເອົາ ເພາະວ່າມັນເຕັງກັນບໍ່ໄດ້ເດ້ ຈະຕ້ອງໄດ້ຈັບໄປເອົາຫັ້ນນະ ບໍ່ໃຫ້ມັນເຕັງກັນ. ນີ້ແມ່ນແຊ່ນ້ຳ ແຊ່ນ້ຳ ແຊ່ອ່າງ ແຊ່ຫຍັງ ຂອງອັນນີ້ ຈັກແຊ່ໄວ້ທາງໃດກໍມີ ນີ້ກໍແຊ່ໄວ້ ນີ້ເຫັນບໍ່ ມັນບານຂຶ້ນມາໜ້ອຍໜຶ່ງລະ ແຕ່ວ່າໄດ້ໃບເຕີຍນີ້ຢາກແຫ້ວໜ້ອຍໜຶ່ງລະ ແຕ່ກໍບໍ່ເປັນຫຍັງ ໄດ້ຢູ່. ນີ້ ດຽວເຮົາກໍຊິເອົາອອກໄປຂາຍລະທຸກຄົນ ດຽວມ້ຽນອັນນີ້ແລ້ວໆກ່ອນລະຈຶ່ງເອົາອອກໄປ. ເມື່ອກີ້ແມ່ກໍອອກໄປລະ ແມ່ອອກໄປລະກັນ ນີ້ເນາະ ນ້ອງສາວອອກໄປ ໃສ່ຫົງກໍບໍ່ໄດ້ ລະກໍຊິມາເອົາອັນ ມາຂົນເອົາໂຕນີ້ອອກໄປ ດຽວຕິກກໍຊິຂົນອອກໄປລະນີ້. ຕອນນີ້ເຮົາກໍຂົນກະທົງມາໜ້າຮ້ານອັນນ້ອງປິ່ນແກ້ວແລ້ວເນາະ ບ່ອນທີ່ອັນ ໄດ້ຂາຍສາມອັນແລ້ວແມ່ນບໍ່? ເມື່ອກີ້ບ່ອນຖ່າຍເນາະ ແລ້ວກໍມີໂຄມລອຍເນາະ ນີ້ກໍແມ່ນລູກຄ້າມາເລືອກກະທົງ ມີຄົນຂາຍຫຼາຍເລີຍລະນີ້ ແມ່ນເນາະ ຢູ່ຝັ່ງນັ້ນກໍມີເດ້ ຝັ່ງນັ້ນກໍມີ ແລ້ວກໍຢູ່ເທິງພຸ້ນກໍມີ. ມີຄົນຂາຍຫຼາຍຢູ່ ແຕ່ຢູ່ລຸ່ມມັນກໍມີ ເຮັດຍາກເດ້ ນີ້ ຢູ່ຮ້ານປ້າບີ ຄືເຈົ້າເຮັດເຈວ ເຮັດເລັບເຈວ. ໄປລອຍນຳໃຜ? ນຳຜົວ ລອຍນຳຜົວ ໄປລອຍນຳໃຜ? ນຳຜົວ ຄົນມີຜົວ. ເຈົ້າຂອງຮ້ານເສີມສວຍພຸ້ນເນາະ ເອົາໂຕນັ້ນຫວາ ແລ້ວກໍມີໂຄມລອຍນຳ ເຮົາກໍບໍ່ໄດ້ເອົາອັນໜຶ່ງເນາະ ອັນເທົ່າໃດນີ້? 25 ໃຈເດີ ເອົາອັນໜຶ່ງໄປລອຍ ລອຍຄົນດຽວ ໄປລອຍຄົນດຽວ ບໍ່ມີຄູ່. ນີ້ກໍຍັງເຫຼືອແຕ່ສ່ຳນີ້ນະ ຍັງຈັກອັນວະ ສອງ ສີ່ ຫົກ ແປດ 10 ຍັງອີກ 10 ອັນ ເຮັດມານີ້ 18 ກັບ 20 ກັບ 20 ອັນ ຫາກໍອອກມາເນາະ ດຽວອັນ ຖ້າລູກຄ້າມາ ຖ້າລູກຄ້າມາຊື້ອີກກ່ອນ ຫາກໍອອກມານີ້ນະ ກໍຈະມາແຫກໝານນະ ໄດ້ຂາຍສາມສີ່ອັນລະ. ນີ້ກໍມີລູກຄ້າມາເອົາໂຄມໄຟ ໂຄມລອຍ ກໍຄືເສົາຄູແປ້ງເນາະ ເສົາຄູອັນລ້ຽງເດັກ ນີ້ ເພິ່ນມາອຸດໜູນຊ່ວຍ. ມີລົດທ່ຽວຫຼາຍໆ ແຄມທາງກໍໄດ້. ໄດ້ນັ່ງຂາຍຢູ່ແຄມທາງ ຖ້າລູກຄ້າມາຊື້ຊ່ວຍ. ມີຄົນເອີ້ນຫາ. ເອົາ ຊິໄດ້ຂໍຕົວລາທຸກຄົນໄປກ່ອນເດີ ສຳລັບຄລິບວິດີໂອນີ້ເນາະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລອງຊາແດ່ເດີທຸກຄົນ. ບາຍບາຍ.